ປັນພໍ່ແມ່ແຍກທາງກັນຢູ່ນະ ພໍ່ແມ່ຍັງຄົບໄດ໋ ແຕ່ບໍ່ໄດ້ຢູ່ນຳກັນຊື່ໆ ໄປໃຜໄປມັນ ພໍ່ກໍໄປທາງພໍ່ ແມ່ກໍໄປທາງແມ່ ແມ່ນີ້ແຫຼະຮັບພາລະລ້ຽງລູກຈົນໃຫຍ່ນີ້ ສູ້ຊີວິດ ໂອ້ໂຫ ແມ່ນ ຂ້າງຫຼັງ ເຮັດໄຮ່ສອງມື ອັນນີ້ລະເຂົາເອີ້ນວ່າສອງມືນາງສ້າງຝັນ ແມ່ນ ລ້ຽງລູກຈົນໃຫຍ່ເນາະ ແຕ່ວ່າ ຜູ້ນີ້ນີ້ ອີກປະມານ 4-5 ປີຕໍ່ໜ້ານີ້ກະເມືອເຮືອນຜົວນີ້ ແມ່ນບໍ່? ຈົວກະຢາກໃຫ້ເນາະ ເມືອເຮືອນຜົວແລ້ວກະຄິດຮອດແມ່ແລ້ວບາດນີ້ ໂອ້ຍ ພຸ້ນ ຜູ້ນັ້ນເອົາແຕ່ງເອົາເມຍມາເຮືອນມາລ້ຽງແມ່ ຜູ້ຊາຍ ແທນກັນເນາະ ແທນກັນ ຜູ້ນັ້ນເອົາເມຍມາເຮືອນມາລ້ຽງແມ່ ມາຢູ່ນີ້ ເອົາລູກໃພ້ມາແຕ່ງຢູ່ໂຄກິນມາ. ອໍ ສາວ ແລະ ອັນກະອາຍ ກຳລັງເຮັດອັນ ອັນນີ້ຄື ເຈີ ເຈີ ເມື່ອຕະກູຕະກີ້ ເມື່ອຕະຕະກີ້ ແກະວ່າຈະໂດນ ຊວນກິນເຂົ້າ ເຮີຫຼານເພິ່ນນັ່ງຢູ່ຫັ້ນ ເພິ່ນຈະຊວນກິນເຂົ້ານະ ຈູແຕ່ອີຕະຕັ້ງແນ່ເມີຍ ເອົາ ອັນນີ້ຄືຫຼານສາວ ມີຊື່ວ່ານາງລຳເງິນ ນາງລຳເງິນ ໂອ້ ຜູ້ງາມເນາະ ພໍ່ບໍ່ໄດ້ມາຢາມບໍ່? ປົວນີ້ແຕ່ເບິ່ນປົກເລີທາງ ພໍ່ລາວເປັນນາຍຄູຢູ່ເມືອງພີນ ພໍ່ລາວໄດ໋ ພໍ່ກັບແມ່ຢ່າຮ້າງກັນ ເມື່ອລະລຳເງິນ ເອົາ ຜູ້ນັ້ນລະ ຜູ້ນ້ອງຊາຍເຈົ້າລະລຳເພີນ ພໍ່ຜູ້ຕັ້ງຊື່ເຮືອນນີ້ຄັກເນາະ ມີແຕ່ລຳເນາະ ມີແຕ່ລຳກັບລຳ ມັກມ່ວນ ແລະປີປະລະ ຢູ່ຈູແຕ່ຣືຍ ອໍ ຢູ່ຈູແຕ່ຣືຍ ຄືຍັງບໍ່ທັນມາແຕ່ປ່າ ອັນປະຕາດຣືຍປ້ອງ ລູກມັນຕົ້ນ ຜູ້ເປັນແມ່ນີ້ບໍ່ທັນມາແຕ່ເຮັດສວນ ຄືລູກມັນຕົ້ນ ຜູ້ລູກສາວນີ້ໄປເອົາອັນນີ້ ໄປເອົາແຄມມາ ເອົາແຄມ ໄດ້ຫຼາຍບໍ່ມື້ນີ້? ເບິ່ນ ອິດເບີໄນນະ ດູນນຳ ດູນນຳ ໂອ້ ດູນນຳຄືເອົາແຕ່ດົນແລ້ວ ມາຕະຈົນແຫ້ງແລ້ວ ລຳເພີນເອີຍ ລຳເພີນ ລຳເພີນ ລຳເດີນ ລຳເຕີຍ ລຳລອງ ລຳກະລອງເຍາະ ພໍຕັ້ງຊື່ກໍມີແຕ່ ມີແຕ່ລຳກັບລຳ ລຳກັບລຳມັກມ່ວນເນາະ ເຮັດຫຍັງຢູ່ບ້ານ ເຮັດໄຮ່ບໍ່? ຕະຊະໄດ ພໍຢູ່ບໍ່ ຕະເຕີງລຽວພໍບໍ່? ຕັ້ງເບະເບະ ຕະເຕະ ຕະເຕະເລີຍ ຕະເບິນຮອກ ອໍ ຕະເບິນຮອກ ຕະເບິນຮອກລະຄືບໍ່ໄດ້ເຂົ້າໂຮງຮຽນ ລະກໍເລີຍເວົ້າພາສາລາວບໍ່ໄດ້ ເວົ້າບໍ່ເປັນເລີຍບໍ່? ເປັນ ບໍ່ເປັນເລີຍ ໂອ້ຍ ມະຍຸດ ຕະເຕະທາງ ຕະເຕະທາງ ອໍ ຕ້ອງສະປີກເປັນພາສາບຣູຢ່າງດຽວ ອໍ ເຫດຜົນທີ່ ໄປລະກູຮອກ ມັນກູເມຍຕະ ອໍ ດູນຕະ ຄັນວ່າເຮົາຮຽນ ປ.1 ປ.2 ພໍໄດ້ຮູ້ຈັກນຳນາຍຄູ ອັນນີ້ຫຼານເພິ່ນບໍ່ໄດ້ຮຽນເລີຍ ບໍ່ໄດ້ເຂົ້າເລີຍ ເນື່ອງຈາກວ່າເຮັດວຽກຊ່ອຍແມ່ ເອົາ ຄົນຜູ້ໜຶ່ງ ຫຼານສາວຜູ້ໜຶ່ງທີ່ສູ້ຊີວິດຢູ່ກັບແມ່ ແມ່ເປັນແມ່ຮ້າງເດ້ ຢ່າຮ້າງກັບພໍ່ ແລ້ວກໍພໍ່ກໍເມືອບ້ານເກີດເມືອງນອນເພິ່ນ ແມ່ກະລ້ຽງລູກສອງຄົນນີ້ຈົນໃຫຍ່ ບໍ່ໄດ້ເອົາຜົວໃໝ່ບໍ່? ບໍ່ ບໍ່ໄດ້ເອົາ ບໍ່ໄດ້ສ້າງຄອບຄົວເລີຍເນາະ ແມ່ກະເນາະ ຢູ່ກັບລູກເລີຍ ຕະສະໄດເນາະ ກູກະໝໍ ກູກະໝໍ ອະເນຍ ອະເນຍ ໂອ້ຍ ລາລອຍ ມີນາ ບໍ່ມີນາ ເຮັດໄຮ່ຢ່າງດຽວ ເຮັດໄຮ່ຢ່າງດຽວ ເຮັດໄຮ່ ເຮັດໄຮ່ຊ່ອຍແມ່ ເປັນຜູ້ຍິງທີ່ເປັນເສົາຫຼັກຄອບຄົວນະ ຈັກຄົນລູກນີ້? ນ້ອງຈັກຄົນນີ້? ສອງຄົນ ສອງຄົນ ຊິຂຶ້ນບໍ່? ຂຶ້ນມາ ໄປກະປິຫຳ ສາມທັງແມ່ ສາມທັງແມ່ ຂຶ້ນມາ ມາຈົນ ມາຍິງໄງຕັບ ອາເຢີ ເອົາມາຍິງກະ ຍິງ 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 ຍິງເນາະ ຢາກມາເບິ່ງ ບໍ່ໄດ້ຈະຂຶ້ນ ຢາກມາເບິ່ງ ຫຼານສາວຜູ້ນີ້ມີຊື່ລຳເງິນ ອາຍຸນີ້ມີຮູ້ປະມານ 10 ປີ ບ້ານສວນເດ້ ແມ່ເພິ່ນມາ ແມ່ບໍ່ນີ້? ໂອ້ຍ ສະບາຍດີ ບ້ານສວນ ບ້ານສວນນະ ບ້ານສວນ ບ້ານສວນ ຢູ່ລູກປ່ອງ ລູກປ່ອງ ລູກມັນຕົ້ນ ເນາະ ອັນນັ້ນນ້ອງເນາະ ແລ້ວເດີເລີຍຈູ ເອົາຜ້າເສື້ອນີ້ເນາະ ອັນນີ້ແມ່ ອັນນີ້ ໄປນານະ ເຍີດົງນະ ໄປນານະ ອໍ ເຮັດໄຮ່ ເຮັດໄຮ່ ບໍ່ໄດ້ຄິດຮອດຜົວບໍ່? ບໍ່ ບໍ່ໄດ້ຄິດຮອດເລີຍ ບໍ່ ຂໍເຂົານີ້ໄດ໋ ຢ່າວ່າຝັນນອນກາງຄືນບໍ່ໄດ້ຝັນບໍ່? ຕະເບິນລະເປົ່າ ເປົ່າຕິເນາະ ອໍ ຕະເບິນເປົ່ານະ ດູນນຳ ເວົ້າເຍາະລາວເດ້ ລາວຄິດຢູ່ກໍບໍ່ຈັກເນາະ ຮູ້ນຳລາວເນາະ ຕະໄຊ ຕະໄຊ ຕະເນຍ ຕະອັງເຍົານະ ເຮັດນາລະເຮັດນຳອ້າຍນຳນ້ອງ ແລ້ວເຂົາແບ່ງເຂົ້າໃຫ້ກິນ ແມ່ນບໍ່? ຕະຕຶງເຍົາຄືແນ່ເນຍລະ ຕະຕຶງເຍົາ ຕະຕຶງເຍົາ ຕະແປະອົນຊະລໍ ຕະແປະອົນຊະລໍ ອໍ ຕະແປະອົນຊະລໍລະຄືແບ່ງປັນເຂົ້າເປິໃຫ້ ເຮັດນານີ້ແມ່ນເຮັດນຳອ້າຍນຳນ້ອງ ເຮັດນຳໝູ່ຄູ່ ໝູ່ຄູ່ແຖວນີ້ແຫຼະ ຄືບ້ານນີ້ແຫຼະ. ຫຼານສາວກໍເປັນຜູ້ສາວແລ້ວ ມາປີນີ້ເອີຍ. ອາຍຸປະມານຈັກປີອາຍຸ? ເກີຊິກະໝໍ້ນຳອັນນະ ໄຫນ? ເມື່ອຍແຕ່ເຈີເດ້. ບໍ່ຮູ້. ອໍ ຜູ້ພໍ່ເປັນຜູ້ຈົດວັນເດືອນປີເກີດ. ເພິ່ນຊິນຳຖາມນຳພໍ່ລາວຢູ່ເມືອງພີນ ເບິ່ງເດີ ປະມານ 16 17 ປີມັ້ງ ຫຼື 15 ເນາະ ປະມານນີ້. ເກີດປະມານປີ 2000 ເທົ່າເລີ່ມ ປະມານນີ້ແຫຼະ. ຜູ້ນ້ອງນີ້ຫັ້ນເດ້ ຜູ້ຊາຍ ໃຫຍ່ມາເອົາເມຍມາເຮີດໄດ້ຫັ້ນເນາະ. ໂອ້ຍ ລຳບາກນຳເງິນແຕ່ງລູກໃພ້ນີ້ກໍພໍແຮງຢູ່ເດ້ນີ້ເນາະ ແມ່ນບໍ່? ລຳບາກປະອິດກະມັນນັ້ນເນາະ. ໂອ້ຍ ໄປຫາຮັບຈ້າງເຮັດ ບໍ່ໄດ້ເຮັດເລີຍບໍ່? ໂອ້ ຄັນເຮັດໃຫ້ຢູ່ ໄປຫາຮັບຈ້າງຕາມໂຮງຈັກໂຮງງານ. ຍິກນີ້ບໍ່ເຈັບແລ້ວເດ້ຫັ້ນນະ. ຍິກນີ້ບໍ່ເຈັບແລ້ວ. ບໍ່ ລາວບໍ່ອາຍແລ້ວ. ບໍ່ອາຍແລ້ວ. ຂ້ອຍມາປີກາຍ ໂອ້ ລະປົບຕຳເຂົ້ານີ້ເວົ້າບໍ່ອອກເລີຍ. ຕອນນັ້ນນີ້ຍິກບໍ່ເຈັບເນາະ ຕອນນັ້ນເນາະ ດຽວນີ້ຍິກເຈັບແລ້ວ. ຕອນນີ້ໄຄແນ່ລະ ກະສຽນເນາະ ບາກບໍ່ກ່ອຍ ຊ່ວຍກະສຽນເນາະ. ເອົາ ຖ້າຜູ້ເລີຍຕົນສົງສານ ມາຢ້ຽມຢາມນ້ອງເພິ່ນໄດ້ນີ້ ຫຼານສາວນະ. ເອົາແຂນ ອໍ ຈະໄດ້ຊົງເສີ ເປັນຜູ້ສາວຕ້ອງໄດ້ນຸ່ງຊຸດງາມໆ ຈະໄດ້ສະຕິກທາແມ່ນບໍ່? ຈະໄດ້ທາຂະແປ້ງນ້ຳແດງໃຫ້ຕາມສະພາບໄວລຸ້ນ. ນີ້ ຜູ້ສາວໃນຊົນນະບົດນີ້ ໝູ່ແລ້ວເນາະນີ້ເນາະ ໝູ່ແລ້ວເນາະນີ້. ໝູ່ເຈົ້າບໍ່? ເຍົາບໍ່? ເຍົາ. ອໍ ເໝາະໂຕກີ ກະໝູ່ນີ້. ເປັນຜູ້ສາວເບິດລະ. ເໝາະຊະ ເໝາະຊະ. ໂອ້ ຊະເອີຍ ຊະເອີຍ ປອດຢູ່ໃນ ປົບເດ້ ຢາກເບິ່ງ ຢາກເບິ່ງ ແຕ່ເວລາເຮົາປິ່ນກ້ອງເທື່ອລະປົບ ຕາຕຶ້ງ ແປກວຸ່ນເລີຍ. ໂອ້ ມາເບິ່ງໄດ້ເອີຍ ເຂົາເຈົ້າມີເຄີຍເຫັນ ຄົນແປກໜ້າເນາະ ຖ່າຍຄລິບ ຄົນແປກໜ້າ ດຸໂຈຍຈ້າໂຕໂກດໄງ ໜຶ່ງກິນ ຖາງໄຮ່ແລ້ວບໍ່? ຍົວຕານເປັນສະໄລ ຍົວ ຍັງເນາະ. ອັນນີ້ຄືວົງຈອນຊີວິດ ແມ່ຮ້າງ ເວົ້າຜິດແລ້ວທຸກຄົນ ລູກສອງຄົນ ແມ່ຮ້າງຜູ້ໜຶ່ງສູ້ຊີວິດລ້ຽງລູກ ຜູ້ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງ. ຜູ້ນີ້ຈະເປັນເອື້ອຍກົກ ອາຍຸກໍປະມານ 15 ຫຼື 16 ປີ ປະມານນີ້ແຫຼະ. ເປັນຜູ້ຊ່ອຍວຽກຄອບຄົວໄດ໋ ເສົາຫຼັກຄອບຄົວ. ມັນກໍຄືກັນ ໂທລະສັບກັບໂກໂປຄືກັນນັ້ນແຫຼະ. ຢູ່ນຳແມ່ ຫາຢູ່ຫາກິນໃຫ້ແມ່ ເປັນເສົາຫຼັກຄອບຄົວ ແລ້ວຜູ້ນ້ອງຊາຍກໍມີທັນລະເຍີປະເລີ ກໍປະມານ 9 ປີ 9 ປີນະ. ລື່ນກັນຈັກປີກັບເອື້ອຍນີ້? ກັ່ນຊິກະໝໍ້ກັບອັນໃນ ເບິ່ນໄປບາດກະໝໍ້ໜຶ່ງ ເບິ່ນອັນໃນ ເຕີບໜຶ່ງບໍ່? ລື່ນກັນ 3 ປີ ຜູ້ນັ້ນ 10 ຕະເກ້ຜູ້ນັ້ນເນາະ ຕະເກ້ລະ 9 ປີ ລື່ນ 9 ກໍປະມານ 9 10 11 12 13 ປະມານ 14 15 ປີແມ່ນລະ 14 ຫຼື 15 ປີ ເພື່ອຄາດເຄື່ອນເນາະ. ໂອ້ ຕາດັ່ງເລີຍວັນເດືອນປີເກີດອັນເນາະ ບໍ່ຮູ້ຈັກວັນເດືອນປີເກີດເລີຍນະ ຢູ່ນຳພໍ່ ພໍ່ເປັນຜູ້ຈົດວັນເດືອນປີເກີດລາວອະ. ເອົາໄປນຳຖາມເອົາ ຢູ່ເມືອງພີນພໍ່ກັນ ໄປນຳຖາມ. ດຽວເຮົາເຈີພໍ່ເພິ່ນຈຶ່ງຖາມເພິ່ນ. ພໍ່ບໍ່ໄດ້ມາຢ້ຽມຢາມດົນແລ້ວ. ກະສຽດບໍ່? ກະສຽດຕະບໍ່? ບໍ່ຕ້ອງອາຍເດີ ຊິນະກະມົນນີ້ ເຍົາມາຊິນະ ໄປນະ ໄປນະ ໝູ່ຜູ້ສາວນຳກັນສາມຄົນຢູ່ບ້ານນີ້. ແບະໃນເນາະ. ໂອ້ ແບະກີ່ຕ່າງຫາກແອນ ແບະກີ່ລະເບີນກະໝົດເນາະ. ໂອ້ ມີແຕ່ລູກແຕ່ຫຼານທັງເບິດແລ້ວມາແຖວນີ້. ສາວລາວບ້ານປ່າຜູ້ໜຶ່ງທຸກຄົນເລີຍ ເປັນພໍ່ແມ່ແຍກທາງກັນຢູ່ ພໍ່ແມ່ຍັງຄົບໄດ໋ ແຕ່ບໍ່ໄດ້ຢູ່ນຳກັນຊື່ໆ ໄປເພີໄປມັນ ພໍ່ກໍໄປທາງພໍ່ ແມ່ກໍໄປທາງແມ່ ແມ່ນີ້ແຫຼະຮັບພາລະລ້ຽງລູກຈົນໃຫຍ່ນີ້ ສູ້ຊີວິດ. ໂອ້ໂຫ ແມ່ນຂ້າງຫຼັງ ເຮັດໄຮ່ສອງມື ອັນນີ້ລະເຂົາເອີ້ນວ່າສອງມືນາງສ້າງຝັນແມ່ນ ລ້ຽງລູກຈົນໃຫຍ່ເນາະ. ແຕ່ວ່າຜູ້ນີ້ນີ້ ອີກປະມານ 4-5 ປີຕໍ່ໜ້ານີ້ກະເມືອເຮືອນໂພນີ້ ແມ່ນບໍ່? ຈົວກະຢາກໃຫ້ເນາະ ເມືອເຮືອນໂພແລ້ວກະຄິດຮອດແມ່ແລ້ວບາດນີ້. ໂອ້ຍ ພຸ້ນ ຜູ້ນັ້ນເອົາແຕ່ງເອົາເມຍມາເຮືອນມາລ້ຽງແມ່ ຜູ້ຊາຍ ແທນກັນເນາະ. ແທນກັນ ຜູ້ນັ້ນເອົາເມຍມາເຮືອນມາລ້ຽງແມ່ ມາຢູ່ນີ້ ເອົາລູກໃພ້ມາແຕ່ງຢູ່ໂຄກິນມາ. ຕອນແລງກະຊິມີກິດຈະກຳນະ ຕອນເຊົ້າກະຊິມີກິດຈະກຳ ແຕ່ວ່າຄັນເຮົາມາຕອນຍາມທ່ຽງໆ ມັນຊິບໍ່ມີຫຍັງ ເພາະວ່າສ່ວນຫຼາຍກະອອກໄຮ່ອອກສວນໄປຫາເກັບອັນນີ້ແຫຼະມາຂາຍນະ. ຂາຍຊ່ອຍກັນ ໄປຊື້ເກີຊື້ແປ້ງນົວ ມັດມາແລ້ວກະເຮັດ ແລ້ວກະຕິດເປັນໂລ ໂລລະ 20 ພັນ 20 ພັນຈັກບາດ. ເຂດທີ່ເຮົາມານີ້ ໄຟຟ້າບໍ່ມີສັນຍານ ຢ່າຖາມ. ຕີລາຄາເປັນເງິນບາດເປັນຕຶບ ເອີ້ນວ່າ 20,000 ດົງ ມາຫາໂລຫາຟືນ ມາຫາໜໍ່ໄມ້ຕົ້ມໃຫ້ຍ່າກິນ. ຜູ້ນີ້ລະເມືອເຮັດຢູ່ເຮັດກິນໃຫ້ຍ່າ ອັນນີ້ຮະ ເມືອເຮືອນຜົວ. ອັນນີ້ມັນຄືວັດທະນະທຳຂອງເຂົາ. ແມ່ນ ອີນາງນີ້ນະ ລາວຄິດແນວນີ້ ອັນກ້ອງນ້ອຍໆນີ້ບໍ່ອາຍປານໃດ. ບໍ່ອາຍປານໃດ ແຕ່ຂ້ອຍອາຍໂທລະສັບ. ກ້ອງໃຫຍ່ລາວອາຍ. ແມ່ນບໍ່? ຂ້ອຍເບິ່ງອອກຢູ່ ແມ່ນ. ໂອ້ ໜ້າລາວຈົນແດງເວີຍ. ກັບແມ່ຍິງເລີປານໃດເຈີ ເກ້ ເຮ ສະບາຍດີທຸກຄົນ. ລາວເຮັດຂາຍເນາະ ໂລເທົ່າໃດຢູ່ພີ້? ໂລຈັກພັນນີ້ລະ? ມາແລະໝູ່ກັນ ໝູ່ກະໂລມາແລະເຈ້. ເທົ່າໃດກໍ? 80 ຄື 20,000. 20,000 ບໍ່? 20,000 ນີ້ບໍ່ເວົ້າຄືກັນເນາະ. ບາດຈິດ ບາດຈິດເປັນພາສາບຣູ. ພາສາບຣູ ບາດຈິດກໍຄື 20,000 ຄັນວ່າ 20,000 ກີບນີ້ 20,000 20,000 ເຂົາເອີ້ນວ່າ 20,000 ເຂົາເອີ້ນບາດຈິດກີບ. ນັ້ນເນາະ ບາດຈິດນີ້ແມ່ນຄຳວ່າຊາວຊື່ ຊາວເປັນເລກນັບ. 200,000 ເດ້ ສົມມຸດວ່າ ບາກະລຳເນາະ 200,000 ບາກະລຳ. ນີ້ແຫຼະ ມັນເປັນຊ່ວງອັນນັ້ນເດ້ ອັນນີ້. ເປີດແລ້ວບໍ່? ຍັງເດ້ ບາດເດີ ຊື້ ທີ່ເຫຼືອກໍຊື້ເດີ ບາດຈິດເງິນບໍ່ 20,000 ອັນນີ້ປັນນ້ອງກິນເດີ ປັນແມ່ກິນນຳກໍໄດ້ ຍັງເຫຼືອແຕ່ສອງກ້ອນ ອາຫານທ່ຽງເຮົາເດ້ ອາຫານທ່ຽງ. ເອົາຂາຍນີ້ມາແລະນີ້ ບາດຈິດເງິນ ໝູ່ກະໂລບາດຈິດເງິນ ກິໂລໜຶ່ງ 20,000 20,000 ດົງບໍ່ ປາຢວນ. ອໍ ຢູ່ນີ້ ຢູ່ເຂດນີ້ຍັງໃຊ້ເປັນເງິນດົງນະ ເປັນຕະກຸນເງິນຫວຽດນາມ ແຕ່ວ່າເງິນກີບກໍໜ້າຈະ 20,000 ກີບຄືກັນ. ໃນມືຮອດບໍ່ໂລ? ໃນມືນີ້ບໍ່ ປະມານ 5 ກຳ. ເຄິ່ງໜຶ່ງເນາະ ເຄິ່ງໂລ ປະມານ 10,000 ກຳ 5 ຂີດ ກໍໄດ້ເງິນຢູ່ 10,000 ສ່ຳນີ້ ຄັນໄລ່ເປັນເງິນ. ໄດ້ອາຫານຫຍັງກິນມື້ນີ້? ເບີດແວໂຕຈາບໍ່ນີ້? ບໍ່ມີອາຫານເລີຍນະ. ໂອ້ຍເນາະ ຮ້ານຄ້າກໍບໍ່ມີເນາະ. ບໍ່ມີບ່ອນຊື້ເນາະ ຄັນໄດ້ເງິນກໍບໍ່ມີບ່ອນຊື້ເນາະ. ນ້ຳນີ້ຕົ້ມກິນເນາະ ເດີນີ້ຕະກົວງວຍເນາະ ກິນນ້ຳດື່ມ ຕົ້ມນ້ຳຊາກິນ. ເອົາ ເຮົາກໍໄມ່ໄດ້ເວົ້າຫຼາຍໃຫຍ່ຫ້າງ ພໍ່ແມ່ພີ່ນ້ອງເອີຍ ຊິມາຈົບຄລິບຢູ່ນີ້ແຫຼະ. ສອງ ເອົາອີນາງ ດຽວອັນ ອ້າຍກັບກ່ອນເດີ ດຽວມື້ໜ້າມາໃໝ່ເດີ. ເອົາ ຢູ່ດີມີແຮງເດີ. ເອົາ ນ້ອງລຳໄຍ. ບໍ່ແມ່ນນະ ລຳເງິນ. ນ້ອງລຳເງິນ. ໂອ້ໂຫ ອີລຸງຊິເມືອກ່ອນເດີ ໄປບ້ານບູກ່ອນ ມາເທື່ອໜ້າຢ່າອາຍອີລຸງເດີ. ຍິ້ມໃສ່ກ້ອງໂລດ ເຫັນ. ຮູ້ຈັກກັນແລ້ວເນາະ. ຮູ້ຈັກກັນແລ້ວເນາະ. ລຸງໄດ້ເຄື່ອງຕ້ອນເຄື່ອງຝາກຈະເອົາມາໃຫ້ເດີ ອີ່ຕົນຫຼານສາວເພິ່ນ. ເອົາກັນໄດ້ເຂົາເຈົ້າ ຕັດຈິດຈື່ໄວຂະໜາດເລີຍ. ເອົາ ສະນັ້ນກໍໄປອາບນ້ຳເນາະ. ທາເຂົ້າແປ້ງເລີຍລະ ເນາະ. ທາລະ ບໍ່ອີ່ລະ ທາເຂົ້າແປ້ງແລ້ວບໍ່? ນະ ທາເຂົ້າແປ້ງ ທາສະຕິກແລ້ວບໍ່? ທາແລ້ວເນາະ. ຜູ້ລຸງໄປລອຍຢູ່ທ່າແລ້ວນີ້. ເອົາ ຜູ້ສາວບ້ານປ່າ. ຊ່ຳນີ້ເປັນຜູ້ສາວໄດ້ ບ້ານເຂົາໄດ້ ເປັນຜູ້ສາວແລ້ວໄດ້. ຖ້າວ່າຮອດ 20 ປີນີ້ຫາຜົວບໍ່ໄດ້ເນາະ ຍາກເນາະແຖວນີ້ເນາະ. ຮອດ 20 ປີ ອາຍຸຮອດ 20 ປີ ຫຼື 30 ປີແລ້ວໄດ໋. ບ້ານເຮົາເອີ້ນວ່າສາວ ເປັນຜູ້ສາວເຕັມຮ້ອຍແທບສ່ຳນັ້ນ ແຕ່ວ່າເຂດນີ້ນີ້ ຂຶ້ນຄານ ເພິ່ນວ່າ ຂຶ້ນຄານ ເພິ່ນວ່າ ສ້າງຄອບຄົວຍາກຫຼາຍ ມີ ມີຜູ້ມາລົ້ມໄດ້ຮອດ 20 ປີ ເຂົາເຈົ້າຈະມີສະເໜ່ແຮງແຕ່ຊ່ວງ 10 ຜູ້ສາວບ້ານປ່າ ຜູ້ສາວບ້ານນອກບ້ານນານີ້ແຫຼະ ແຕ່ວ່າເຂົາຮູ້ຈັກເຮັດວຽກເຮັດງານເດ້ເນາະ ຮູ້ຈັກເຮັດ ຮູ້ຈັກຫາເນາະ. ນີ້ແຫຼະ ເຂົ້າໃຈຢູ່ບໍ່? ຂ້ອຍເວົ້າເຂົ້າໃຈບໍ່? ເຈົ້າເຂົ້າໃຈຢູ່ບໍ່? ເຈົ້າເດ້ ເຈົ້າເຂົ້າໃຈເນາະ? ເຂົ້າໃຈ. ເຂົ້າໃຈ. ໂອ້ ເປີດເພງອີກ. ມີອິນເຕີເນັດບໍ່ຢູ່ນີ້? ມີເນັດບໍ່? ສັນຍານເນັດມີບໍ່? ອ້າວ ບໍ່ມີແລ້ວ ໂຫຼດເອົາບໍ່? ອອກນອກແລ້ວໂຫຼດໄວ້. ໂອ້ຍ ພີ່ນ້ອງເອີຍ ເຈົ້າກໍຟັງເປັນນະ ແດດໆ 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 ນີ້ເນາະ. ຫຍອກຜູ້ສາວສ່ຳນ້ອຍ. ພາສາ ພີ່ນ້ອງເອີຍ. ຮະ? ຫາສັນຍານບໍ່ນັ້ນນະ? ໂອ້ ໄດ້ບໍ່? ຊ້າງເຜືອກໃນປ່າ ຖ້າວ່າຜູ້ໃດເຫັນດອກໄມ້ງາມ ຕ້ອງມາທີ່ບ້ານ. ເອົາ ຜູ້ສາວງາມຫຼາຍເນາະ. ຫຼາຍແຮງ. ກະປອກອັນນັ້ນ ໂອ້ຍ ພີ່ນ້ອງເອີຍ. ວອນ ນ້ອງວອນ ເຈີກ້ອງຄັ້ງແລກກໍປະມານ ເຈີຄັ້ງທີສອງ ທີສາມໄດ້ດອກເນາະ. ດຽວອ້າຍຊິເມືອແລ້ວໄດ໋. ໂອ້ ເຂົາແກ່ຄວາຍ ເອີຍ ສາມໂຕພຸ້ນເດ້ນະ. ກໍຈັກຊິອາຍໆແດ່. ນອນນຳກັນຫຼາຍຄົນ. ຄືນມາເຂົາເຈົ້າຈະໄປລວມໂຕຢູ່ເຮືອນຫຼານສາວລຳເງິນພຸ້ນ. ເອົາ ຜູ້ບ່າວກໍເຕັມຢູ່ຫັ້ນເນາະ. ໝໍລຳເພີນຜູ້ນ້ອງຊາຍໄປນອນບ້ານໃໝ່ເນາະ. ອາຍບໍ່ເບະບໍ່ນະ. ຜູ້ຊາຍກັບຜູ້ຊາຍເຂົາໄປນອນນຳກັນ ເບະປະເນີຍ. ກະມູນກັບກະມູນ ເບະປະເນີຍ. ບັນດາຜູ້ສາວແມ່ບ້ານມານອນນຳກັນ ບັນດາຜູ້ບ່າວກໍນອນນຳກັນ. ຈຸ່ມເພີຈຸ່ມມັນ. ຄືຊິມ່ວນເນາະ. ຄືຊິມ່ວນ. ຕາເບີນເນາະ ຜູ້ບ່າວໄປຫຼິ້ນເນາະ ຜູ້ບ່າວມາລົມບໍ່ມີເລີຍ. ໄດ້ເຂົ້າໂຮງຮຽນຢູ່ບໍ່ນີ້? ໄດ້ຮຽນບໍ່? ຕາເບີນຮອບ ປໍ 1 ໄດ້ຮຽນບໍ່? ອໍ ປໍ 1 ກໍບໍ່ໄດ້ຮຽນ ເຮັດວຽກຊ່ອຍແມ່ເນາະ. ຕາວຽກໂອນຕຸປີ ຕາລະ ຕາລະຄືເຮັດວຽກ. ຖ້າວ່າເປັນຜູ້ສາວ ຜູ້ສາວນີ້ເຫັນແຕ່ຕົ້ນໄມ້ ເວັນໜ້າເລີຍ. ສ່ຳນີ້ນີ້ເຮັດວຽກເປັນໝົດນະ. ເຮັດວຽກເປັນໝົດ. ໄປ ທີ່ໃດບັດ ຢັດເດີບໍ່? ເຈິງ ສາວນ້ອງລຳເງິນ. ກ່ອນເຂົາອາບນ້ຳຢູ່ນີ້ເນາະ. ຄືວ່າຕັກໄກ່ບໍ່ແມ່ນ ຕັກຄືໆນີ້. ນ້ອງລຳເງິນກໍມາເອົານ້ຳຢູ່ນີ້ ນີ້ເດ້. ເພິ່ນເກມກະຕຸກນ້ຳແຫຼະ ຫຼານສາວ ກະຕຸກນ້ຳ. ຫຼານເລີຍ. ອໍ ລົກມັນຕົ້ນ ມາແລ້ວ ໝູກໂລມາຕົ້ນມາແນ່ ໝູກັນມາແລ້ວ ໝູງິນ ໝູງິນຢວນ. ເປັນບ່ອນທີ່ລວມຕັກນ້ຳ ຕັກນ້ຳໄປກິນບ່ອນນີ້. ຂາຍມັນຕົ້ນກິໂລລະ 1000 ດົງ. ເປັນເງິນເວດ. ເອີຍ ຖືກ ມາຫຼິ້ນຄິວກັນ ຕັກນ້ຳມາຖູ ຂວດຂອງນ້ອງລຳເງິນ. ອັນນີ້ເປັນກະຖາງດອກໄມ້ ຫວ່ານຢາ ແລະ ປູ ກໍມາອາບນ້ຳຢູ່ນີ້ບໍ່? ອາບລວມກັນຢູ່ນີ້ບໍ່? ລູກເຕ້.